ລວມຄລິບພານ້ອງໆໄປທ່ຽວໄທສອງມື້ໜຶ່ງຄືນ ດຽວຈະເປັນແນວໃດ ຫຼືວ່າໄປທ່ຽວໃສ ເຮົາມາເບິ່ງກັນ. ຄລິບວັນທີໜຶ່ງມີສອງເດັກຊ່າງເດີ ຊ່າງສ້ອມແປງລົດກັບຊ່າງສ້ອມແປງໂທລະສັບ. ອ້າວ ທ່ຽວໄທແລນເນາະມື້ນີ້ເນາະ ຈັກຊິຜ່ານນານບໍ່ຜ່ານເດີ. ໄປກັນເລີຍ ດຽວຈະໃຫ້ເບິ່ງທາງໜ້າ ມັນຍັງມີໝອກຢູ່ເນາະ ເຮົາໄປປະມານ 8 ໂມງປາຍ ປາຍແລ້ວຍັງມີໝອກຢູ່ເດີນີ້. ເລີ່ມຈາກການອອກເດີນທາງຝັ່ງລາວຂ້າມໄປຝັ່ງໄທຈ້າ. ຈຸດແລກທີ່ເຮົາຈະໄປກໍຄືເຮົາຈະໄປວັດພະທາດຜາເງົາເນາະ. ເຮົາຮອດໃສ? ວັດຜາເງົາ. ວັດຜາເງົາ ພາໄປສົ່ງທີ່ສີທັນຍາ. ຮອດວັດພະທາດຜາເງົາແລ້ວ ເຮົາກໍຊິມາຊື້ປີ້ລົດຕຸກໆ ລົດໂດຍສານທີ່ວ່າເຮົາຈະຂຶ້ນໄປບ່ອນແກ້ວເນາະ. ໂຕນີ້ແມ່ນຄົນລະ 30 ບາດເດີ. ອັນນີ້ກໍຄືໄປຢູ່ຫົກຄົນກໍ 180 ບາດ. ລົງຈາກຕຸກໆແລ້ວກໍຈະພາກັນຊື້ປີ້ເຂົ້າບ່ອນແກ້ວນີ້ກໍຄືຄົນໜຶ່ງ 40 ບາດນະຈ້າ. ແຕ່ວ່າກ່ອນຈະເຂົ້າກໍຄືພາກັນຫັ້ນຖ່າຍວິວຢູ່ນອກກ່ອນ ເພາະວ່າວິວງາມ. ມາຮອດບ່ອນນີ້ກໍຄືຈະຕ້ອງໃສ່ຖົງເກີບເນາະ. ອັນນີ້ເປັນຖົງເກີບ ເພາະວ່າເຮົາເຂົ້າໄປມັນແບບວ່າ ບາງເທື່ອມັນມື່ນຫັ້ນນະ ແລ້ວມັນຊິເປື້ອນແບບເຂົາເຈົ້າເຮັດນະ. ເຮົາຕ້ອງໃສ່ກຽມທີ່ຈະເຂົ້າໄປຂ້າງໃນກັນແລ້ວຈ້າ. ກະວ່າຈະຖ່າຍແບບວ່າຣີແອັກຜູ້ໃດຢ້ານ ແຕ່ວ່າສະຫຼຸບແລ້ວບໍ່ມີໃຜຢ້ານ. ແຕ່ວ່າກ່ອນຈະເຂົ້າໄປກໍຢືນຖ່າຍຮູບກ່ອນສັກຮູບໜຶ່ງ ແລ້ວກໍເຂົ້າໄປ. ມາເບິ່ງຕອນນີ້ ສະຫຼຸບແລ້ວບໍ່ມີໃຜຢ້ານຈ້າ. ສ່ວນໂຕຄົນຖ່າຍຄລິບກໍຄືແອບຢ້ານໜ້ອຍໜຶ່ງເນາະ ແອບແບບສຽວໆ ກໍເລີຍໄປເຄິ່ງກາງ. ສັງເກດເບິ່ງ ຄິດວ່າປະທານກ້າເຮົາຈະຢ້ານ ພຸ້ນເພິ່ນຊິວ ເພິ່ນຍ່າງໄປຖ່າຍຄລິບໄປຖ່າຍຮູບໄປ ເພິ່ນວ່າຊິວ. ຕອນເຂົ້າມາໂຄດຊິວ ບັດຕອນຊິຍ່າງເອົາ ມັນເປັນຈັ່ງໃດ ຄືວ່າໄດ້ຈັບອັນຂອບເອົາ ເພິ່ນວ່າມັນສຽວໆ ເພິ່ນວ່າ ບໍ່ເຂົ້າໃຈຄືກັນ. ສ່ວນປຸງກໍຂໍເຊລຟີໄປໜຶ່ງກຣຸບຈ້າ ຍ່າງໂຊະໂຊະເຊີະເຊີະເນາະ. ໃນການໝູນຄືບໍ່ຢ້ານຍ້ອນແວ່ນຕາດຳຊື່ໆດອກ. ຫຼັງຈາກທີ່ພາກັນຊົມວັດຜາເງົາແລ້ວໆ ເຮົາກໍເດີນທາງລົງມາເພື່ອຈະຂຶ້ນລົດ ແລ້ວກໍມຸ່ງໜ້າໄປວັດຫ້ວຍປາກັ້ງຈ້າ. ທີນີ້ເຮົາມາຮອດວັດຫ້ວຍປາກັ້ງແລ້ວເດີ ກຳລັງຊິເດີນທາງເຂົ້າປະຕູສູ່ປະເທດຈີນ. ນີ້ຈ້າ ພໍແຕ່ມາຮອດ ເຮົາກໍຈະຂີ່ລົດເຂົ້າໄປເລີຍ. ມາຮອດວັດຫ້ວຍປາກັ້ງຕ້ອງແບບເຫັນກຳແພງໃຫຍ່ໆ ຈັ່ງນີ້ເນາະ. ແລ້ວກະດຽວວັນຈະຖ່າຍວິວບັນຍາກາດໃຫ້ທຸກຄົນໄດ້ເບິ່ງເດີ ເພາະວ່າຄລິບນີ້ຮູ້ສຶກວ່າຄົນ ຫຼືວ່ານັກທ່ອງທ່ຽວຫັ້ນຫຼາຍໆເນາະ. ວັນນະບໍ່ເຂົ້າໄປໃນ ເພາະວ່າຄົນຫຼາຍໂພດ ກະແອບເຂົ້າໄປຖ່າຍນິດໜ້ອຍເນາະ ຖ່າຍແບບຄົນ ແລ້ວກະອອກມາ ເພາະວ່າມັນອຶດອັດ ເພາະວ່າຄົນຫຼາຍ. ມຸມນີ້ນະທຸກຄົນ ງາມໆ ເຫັນບໍ່? ຈະມີພະ ມີຫຍັງທີ່ເຂົາ ອັນນີ້ເຂົາເຈົ້າແບບບໍ່ໄດ້ປັ້ນເອົາເດ້ ມັນເປັນຄືແກະສະຫຼັກເນາະ ມັນເປັນແບບວ່າໄມ້ເຂົາແກະສະຫຼັກເນາະ. ວິວນີ້ກໍງາມແຮງເນາະ ວັດຫ້ວຍປາກັ້ງນີ້ແບບອາກາດດີ ທ້ອງຟ້າງາມ. ຊົມທາງລຸ່ມແລ້ວກໍຈະພາກັນຂີ່ລົດສີຊົມພູນີ້ ຂຶ້ນໄປຊົມເຈົ້າແມ່ກວນອິມຢູ່ເທິງຈ້າ. ອັນນີ້ກໍຄືຂີ່ຟຣີເດີຈ້າ. ມາຮອດນີ້ແລ້ວບໍ່ໄດ້ຂຶ້ນເທິງທຸກຄົນເອີຍ ຄົນມັນຫຼາຍໂພດ ຄ້ານຕໍ່ຄິວ. ທ່ຽວວັດຫ້ວຍປາກັ້ງແລ້ວ ແລ້ວເຮົາກໍຈະລົງມາໜ້າວັດຫ້ວຍປາກັ້ງ ຈະມີຄາເຟ ເຊິ່ງມີຊື່ວ່າລາລິຕາຄາເຟ. ແຕ່ກ່ອນຫັ້ນ ຄ່າເຂົ້າຫັ້ນ 60 ບາດ ແລກອັນນ້ຳດື່ມໄດ້ ແຕ່ຕອນນີ້ກໍຄືບໍ່ສາມາດແລກໄດ້ເນາະ ບໍ່ຮູ້ເປັນເທດສະການຫຼືວ່າຈັ່ງໃດເນາະ ມັນແລກບໍ່ໄດ້ເນາະ. ຄ່າເຂົ້າຫັ້ນ 60 ບາດຄືເກົ່າ ແຕ່ວ່າແລກຫຍັງບໍ່ໄດ້ນະຈ້າ. ແຕ່ຮູ້ສຶກວ່າເຂົ້າມາກໍຄຸ້ມແລ້ວ ເພາະຄືບັນຍາກາດມັນປານແບບວ່າຢູ່ອັນໂລກຈິນຕະນາການຫັ້ນນະ ທຸກຄົນຮູ້ບໍ່? ເອະ ເຂົາຮ້ອງແມ່ນຫຍັງພຸ້ນແຫຼະ ທີ່ມັນມີນາງກິນນາລີຫັ້ນນະ ວັນບໍ່ຊ່າງຊິວ່າເນາະ. ເຂົ້າມາແລ້ວກໍຊິພາກັນມາລຽນຄິວຖ້າຖ່າຍຮູບບ່ອນນ້ຳຕົກນີ້ແຫຼະ. ບອກເລີຍວ່າລຽນຄິວເປັນຊົ່ວໂມງຈ້າ. ອາດຈະເປັນຊ່ວງນີ້ເປັນຍ້ອນເທດສະການແບບວ່າປີໃໝ່ ຄົນນັກທ່ອງທ່ຽວຕ່າງປະເທດກໍຫຼາຍເນາະ ເປັນຄົນຈີນ ຄົນຝຣັ່ງ ແມ່ນຫຍັງກໍຫຼາຍໆ ມາຢືນຕໍ່ຄິວກັນຖ່າຍຮູບຢູ່ບ່ອນນີ້ນະທຸກຄົນ. ອອກຈາກລາລິຕາຄາເຟກໍມຸ່ງໜ້າໄປທາງສວນດອກໄມ້ເນາະ ງານມະຫະກຳດອກໄມ້ງາມ. ມາເພື່ອສິ່ງນີ້ ມາເພື່ອເບິ່ງດອກໄມ້ ເພາະວ່າງານດອກໄມ້ນີ້ຈະມີປີລະຄັ້ງເນາະ ເຊິ່ງເຂົາຈະຈັດແບບໂຄດໃຫຍ່ເລີຍປີນີ້. ກ່ອນຈະຍ່າງໄປຮອດງານດອກໄມ້ນະ ໂອ້ຍ ທັງທ້ອງແຂງທັງຂາປັ້ນ ເພາະວ່າມັນໄກແຮງ ຕ້ອງຍ່າງເຂົ້າທາງນີ້. ຍ່າງໄປຊົມອາຫານໄປ ວັນບໍ່ໄດ້ຊື້ຫຍັງ ວັນຄ້ານຫິ້ວກັບມາຄ່ອຍຊື້ເນາະ. ຜູ້ໃດມາແບບງານດອກໄມ້ແບບຊ່ວງແລງຊ່ວງຄ່ຳຈັ່ງນີ້ນະ ແບບຄືກິນເຂົ້າຢູ່ນີ້ເລີຍສະບາຍຄັກແຮງ ເພາະວ່າເທດສະການນີ້ນະ ອາຫານຄືທາງຮ້ານ ຮ້ານດັງທາງຕິກຕັອກມາຫຼາຍໆ ແຕ່ວ່າວັນນັ້ນບໍ່ໄດ້ຖ່າຍໃຫ້ເດີ ເພາະວ່າເນື່ອງຈາກອັນວັນຫັ້ນ ວັນລູກແດ່ ປີນີ້ບໍ່ໄດ້ໄປຖ່າຍແບບແຕ່ລະຈຸດແຕ່ລະຈຸດ ເພາະວ່າເຮົາຍ່າງກໍພໍແຮງແລ້ວຫັ້ນນະ. ເຂົ້າມາໃນສວນດອກໄມ້ແລ້ວກໍຄຸ້ມກັບການທີ່ຍ່າງມາ ເພາະວ່າທັງກິ່ນດອກໄມ້ມັນຫອມ ທັງແບບວ່າບັນຍາກາດມັນດີ ມັນເຢັນ ມັນສົດ ມັນຊື່ນຫັ້ນນະທຸກຄົນ. ຄືຢູ່ທ່າມກາງດອກໄມ້ ฉัນเหมือนนางฟ้າຈັ່ງຊີ້ນະ. ເບິ່ງບັນຍາກາດແມ່ທຸກຄົນ ຄືມັນດີ ອ້ອມຮອບໄປດ້ວຍດອກໄມ້ສວຍສົດງົດງາມ. ແຕ່ນາງນີ້ມາທຳໄມ ປະໂທ້ ຄືອຶ້ງຢືນເລີຍວ່າຕົວເອງຄືນາງຟ້ານະ. ມີລາຍການຖ່າຍຢູ່ນີ້ອີກໄດ໋ທຸກຄົນ ແບບຖ່າຍແດ່ຄືນແດ່ ເພາະວ່າຄົນຫັ້ນຍ່າງມາເນາະ. ອອກມາໜ້າປະຕູຢ່າລືມຖ່າຍບ່ອນນີ້ເດີ ເຫັນເຂົາຖ່າຍຫຼາຍກໍເລີຍມາຖ່າຍເນາະ ແບບຢ່າຕົກເທຣນຫັ້ນນະ. ຕອນຍ່າງໄປຫັ້ນຍັງໄຫວ ຕອນກັບໄມ່ໄຫວແລ້ວຈ້າ ຕ້ອງການລົດສາມລໍ້ດ່ວນເນາະ ວັນກໍເລີຍຂີ່ສາມລໍ້ ອັນນີ້ປະມານ 60 ບາດເນາະ ເຂົາຂີ່ມາສົ່ງຢູ່ອັນຮອດລົດເລີຍ. ນອນກະຖ່າຍບັນຍາກາດທີ່ລາວປັ່ນໄປ ມັນເປັນລົດຖີບຫັ້ນນະ ທີ່ເຮົານັ່ງຫັ້ນນະ. ຄົນອື່ນຫັ້ນເຂົາຍ່າງໄປທາງພຸ້ນ ເພາະວ່າເຂົາເຈົ້າຫັ້ນຊື້ຂອງກິນພ້ອມ ແຕ່ວ່າວັນບໍ່ຍ່າງຈ້າ ເພາະວ່າວັນຫັ້ນຂາໄມ່ໄດ້ແລ້ວ ຂາລອຍໝົດແລ້ວ ທ້ອງກໍປັ່ນ. ຂຶ້ນສາມລໍ້ມາກັບເຂົາຍ່າງມານະ ສ່ຳກັນຊື່ທຸກຄົນ ເພາະວ່າວັນມາຮອດ ວັນກະເຫັນນັ່ງຢູ່ບຶດໜຶ່ງ ເຂົາເຈົ້າກໍມາຮອດ ເພາະວ່າເຂົາມາແວະຊື້ຂອງກິນ ແລ້ວມາກິນຫຼັງລົດຈັ່ງຊີ້. ປ້າ ຊົງຄືຊິຢາກເຂົ້າຄົນໃດກະ ເພາະວ່າ ເຮົາອັນນ່າແວະທ່ຽວ ທ່ຽວ ທ່ຽວຢ່າງດຽວເດ້ ມາຮອດນີ້ກໍບໍ່ຄ່ອຍຈະແວະກິນ ກໍເລີຍວ່າຊື້ແລ້ວມາກິນທ້າຍລົດຈັ່ງຊີ້ເນາະ. ພຸ້ນ ມາຮອດໄທແລນກໍພາກັນກິນຊູຊິໂຊເລີຍຈ້ະ ຫຼັງລົດຈ້າ ບໍ່ມີບ່ອນນັ່ງ ລຳບາກເກີນ. ອອກຈາກງານດອກໄມ້ແລ້ວ ເຮົາກໍຊິພາກັນມາເລາະບ່ອນນອນດຽວນີ້ນະ ຕ້ອງການເລາະບ່ອນນອນດ່ວນ ເພາະວ່າດຽວມັນຈະເຕັມ. ມື້ນີ້ນັກທ່ອງທ່ຽວຫຼາຍໂພດ ວັນໄປຖາມໂຮງແຮມນະ ສາມສີ່ໂຮງແຮມເຕັມຈ້າ. ສຸດທ້າຍກໍມາຈົບກັບໂຮງແຮມທີ່ວ່າເຄີຍນອນເນາະ. ແຕ່ວ່າບ່ອນນີ້ຫັ້ນມັນຫ້ອງກໍງາມຢູ່ ແຕ່ວ່າມັນບໍ່ມີບ່ອນຈອດລົດຫັ້ນນະ ລຳບາກຢ່າງດຽວ ຄືເດິກໆມາມັນຕ້ອງໄດ້ຈອດ ເພາະວ່າມັນຢູ່ຕິດກັບຖະໜົນຄົນເດີນຫັ້ນນະ. ບ່ອນນອນແລ້ວກໍຊິພາກັນປະຂອງປະເຄື່ອງ ແລ້ວກໍອອກມາກິນເຂົ້າຄ່ຳບັດນີ້ນະ ກໍຄືຊິມາກິນຢູ່ຖະໜົນຄົນເດີນເດີຈ້າ. ໂອ້ຍເນາະ ເສຍທີມື້ນີ້ຫັ້ນມັນບໍ່ມີແບບລຳວົງຍ້ອນຍຸກ ເພາະວ່າເຂົາເຈົ້າວ່າແບບເຂົາພັກພະລາຊິນີອັນເສຍຕອນນັ້ນຫັ້ນນະ. ແລະເບິ່ງອາຫານແລະການກິນຄົນໃດ ຄືແຕ່ວ່າຊິກິນໝົດ ສຸດທ້າຍກໍບໍ່ໝົດເນາະ ເອົາກັບປະມານສາມສີ່ຢ່າງນີ້ແຫຼະ. ຕອນຊື້ນີ້ບໍ່ຄິດ ເພາະວ່າຄົນໃດກໍຢາກກິນເຂົ້າຫັ້ນນະ. ເສັດພາລະກິດມື້ທີໜຶ່ງ ຕໍ່ມາມື້ທີສອງກະກຽມເຄື່ອງແຕ່ງໂຕແຕ່ງໜ້າອາໄລທຳໄມ ອາບນ້ຳເສັດຮຽບຮ້ອຍແລ້ວ ເຮົາກຽມໄປປະຈົນໄພອີກວັນໜຶ່ງຈ້ະ. ນີ້ເນາະ ດຽວນີ້ເຮົາກຳລັງຈະພາສະໝຸນເຮົາເຂົ້າໄປໃນອັນ ເຂົ້າໄປປັບປະພຶດກຳ ພຶດຕິກຳ ພຶດຕິກຳ. ມຶງບໍ່ຢ້ານຮ້ອນຕິ ກະເຂົ້າມາ. ໂອ້ ນີ້ຢືນຢູ່ທາງໜ້າ ບ່ອນທີໜຶ່ງຂອງມື້ທີສອງ. ຕື່ນເຊົ້າມາເຮົາໄປກິນເຂົ້າເຊົ້າລຽບຮ້ອຍ ອອກມາຮອດນີ້ນະ 10 ໂມງ ສຸເຈົ້າວ່າຫຍັງ ມັນຊິໄດ້ທ່ຽວຕອນໃດເນາະ ຄົນໃດກໍນອນລືມຕື່ນ. ກໍຄືຕອນນີ້ຫັ້ນມາວັດລອງເສືອເຕັ້ນ ວັດທີ່ມັນເປັນສີຂຽວ ຂຽວຫຼືຟ້າວະ ຟ້າເນາະ ຟ້າ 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 ລືມ. ວັດນີ້ກໍເປັນວັດໜຶ່ງທີ່ນັກທ່ອງທ່ຽວຫັ້ນມັກມາຫຼາຍແຮງ ແລ້ວກໍແບບເປັນວັດທີ່ງາມແຮງ ແລ້ວກໍເປັນວັດໜຶ່ງທີ່ເປັນຂຶ້ນຊື່ສະຖານທີ່ທ່ອງທ່ຽວຂອງຊຽງຮາຍເນາະ. ເບິ່ງທຸກຄົນ ຢູ່ໃນຫັ້ນນະ ໂຄດງາມເລີຍ. ອອກຈາກວັດລອງເສືອເຕັ້ນແລ້ວ ເຮົາກໍຈະມຸ່ງໜ້າໄປສວນນະຄອນຊຽງລາຍເນາະ ເອີ ເນາະ ຫາດພັດທະຍານະ. ກໍຄືແບບມັນເປັນອີກບ່ອນໜຶ່ງທີ່ແບບເປັນງານມະຫະກຳ ງານດອກໄມ້ຫັ້ນນະທີ່ເຂົາຈັດ. ຜູ້ໃດທີ່ວ່າມາງານດອກໄມ້ກໍຫ້າມພາດບ່ອນນີ້ເດີ. ບ່ອນນີ້ກໍເປັນອີກບ່ອນໜຶ່ງທີ່ວ່າບັນຍາກາດດີ ດອກໄມ້ງາມ ກິ່ນກະຫອມ. ນີ້ວັນໄດ້ຖ່າຍແບບຊາໆໃຫ້ທຸກຄົນເບິ່ງ. ເອີຍ ມັນຢາກຢູ່ນີ້ແບບບໍ່ຕ້ອງກັບເລີຍຫັ້ນນະ ແຕ່ວ່າມັນຈຳເປັນຈະຕ້ອງກັບຫັ້ນນະ ເພາະວ່າແບບເຮົາອັນ ມັນຄືມັນປອດໂປ່ງຫັ້ນນະ ມັນເຮັດໃຫ້ແບບສະໝອງເຮົາມັນໂລ່ງຫັ້ນນະ. ນີ້ ແລ້ວກໍຖ່າຍໄປ ຕົວເອງ ຖ່າຍຕົວເອງ 1 ແມັດຈ້ະ. ຕອນນີ້ກໍຄືແຍກກັບເດັກນ້ອຍເດີ ເພາະວ່າວັນຫັ້ນເດີນບໍ່ໄຫວ ຍ່າງບໍ່ໄຫວ ວັນກໍເລີຍເອົາມາຂໍຖ່າຍວິວແບບຊ້າໆ ເພາະວ່າວັນຍ່າງບໍ່ໄຫວແລ້ວຈ້າ ຂາວັນແຂງແລ້ວ. ຊົມດອກໄມ້ແລ້ວກໍຊິພາກັນມາແວະເຊັນທຣັນກິນຂ້າວ ຮັບປະທານອາຫານທ່ຽງ ແລ້ວກໍຊິພາກັນມາວັດລ່ອງຂຸນ. ບ່ອນນີ້ວັນບໍ່ໄດ້ເຂົ້າໄປໃນເດີ ເພາະວ່າວັນຮູ້ສຶກວ່າວັນເຂົ້າຕະຫຼອດຢູ່ແລ້ວ ວັນກໍເລີຍບໍ່ເຂົ້າໃຫ້ ແຕ່ເດັກນ້ອຍເຂົາເຈົ້າເຂົ້າແລ້ວເຂົາກໍຖ່າຍບັນຍາກາດໃຫ້ວັນ. ອັນນີ້ແມ່ນວັນຖ່າຍເອງຕອນຢູ່ນອກເນາະ. ໂອ້ຍ ວັດອັນນີ້ເປັນວັດໜຶ່ງທີ່ງາມ ແລ້ວກໍນັກທ່ອງທ່ຽວຫຼາຍທຸກຄົນເອີຍ. ແຕ່ວ່າຕອນວັນມານີ້ນະ ມັນຢາກແລງແລ້ວເນາະ ກໍເລີຍແບບໄດ້ເຂົ້າແປັບດຽວແລ້ວກໍໄດ້ອອກ ເພາະວ່າ 5 ໂມງ 00 ເຂົາເຈົ້າຫັ້ນປິດປະຕູທຸກທາງເລີຍ ນັກທ່ອງທ່ຽວກໍທະຍອຍກັບແລ້ວ. ແຕ່ວ່າບັນຍາກາດຄືຕອນແລງນີ້ນະ ມັນງາມແຮງ ມັນດີແຮງເນາະ. ຮູ້ບໍ່ ສະໝຸນວັນນະຢາກເຂົ້າມາເບິ່ງມື້ນີ້ ເຂົາວ່ານະ. ວັນໃຫ້ເຂົາເຈົ້າເອົາໂທລະສັບເຂົ້າໄປຖ່າຍຄລິບຖ່າຍວິດີໂອ ແລ້ວກໍເຂົາເຈົ້າກໍຖ່າຍມາຝາກວັນ. ໂອ້ ງາມເດ້ທຸກຄົນນີ້. ຜູ້ໃດທີ່ແບບເຄີຍໄປກໍໜ້າຈະເຫັນເນາະ ແຕ່ວ່າວັນຫັ້ນໄປຫຼາຍເທື່ອແລ້ວແຫຼະ ເກີນຫ້າເທື່ອແລ້ວ ວັນກໍເລີຍວ່າບໍ່ເຂົ້າ ໃຫ້ເຂົາເຈົ້າເຂົ້າເນາະ. ອໍ ລືມບອກວ່າປີ້ຢູ່ນີ້ແມ່ນຂຶ້ນແລ້ວເດີ ຈາກ 100 ເປັນ 200 ນະຈ໊ະ ເພາະວ່າແຕ່ກ່ອນວັນມາຫັ້ນ 100 ເນາະ ເຂົາຫາກໍຂຶ້ນປະມານອາທິດແລ້ວທີ່ວັນແຊຫັ້ນແຫຼະ. ແຕ່ວ່າມັນກໍຍັງງາມ ແຕ່ວ່າຜູ້ໃດທີ່ເຄີຍມາເຄີຍເຂົ້າແລ້ວ ເຂົາກໍຊິບໍ່ຢາກເຂົ້າລະ ໃຫ້ຄົນບໍ່ເຂົ້າຫັ້ນເຂົ້າ ເພາະວ່າທຸກຢ່າງມັນກໍເໝືອນເດີມເນາະ ປັບປຸງແຕ່ສີໃໝ່. 200 ບາດກໍຄືເປັນຄ່າເຂົ້າທຸກຢ່າງໃນວັດລ່ອງຂຸນໝົດເລີຍເດີ ເພາະວ່າຕອນແລກກໍຄິດວ່າເຂົ້າແຕ່ໃນອັນນັ້ນເນາະ ເຂົ້າແຕ່ໃນບ່ອນວັດຂາວ ແຕ່ບໍ່ແມ່ນ ເຂົາວ່າລວມຄ່າເຂົ້າຖ້ຳ ຄ່າເຂົ້າຫຍັງທຸກຢ່າງເລີຍນີ້ທຸກຄົນ. ເດັກນ້ອຍຖ່າຍບັນຍາກາດໃນຖ້ຳໃຫ້ເບິ່ງ ບອກເລີຍວັນບໍ່ກ້າເຂົ້າ ວັນຂີ້ຢ້ານ. ເດັກນ້ອຍເຂົ້າໄປແລ້ວຖ່າຍບັນຍາກາດໃຫ້ເບິ່ງເນາະ ມັນກໍແບບ ກະເບິ່ງນີ້ແຫຼະເນາະ ມັນກໍເປັນຈັ່ງຊີ້ເນາະ ທາງໃນນະ. ບໍ່ຮູ້ວ່າເຂົາເຈົ້າໃຫ້ຖ່າຍບໍ່ ກໍໜ້າຈະໃຫ້ຖ່າຍເນາະ ເພາະວ່າຄົນເຂົ້າໄປເຂົາກໍໜ້າຈະຖ່າຍຮູບຖ່າຍວິດີໂອຢູ່ແຫຼະ. ຈົບທຣິບສອງມື້ໜຶ່ງຄືນຂອງການໄປທ່ຽວຊຽງຮາຍປະເທດໄທຈ້າ. ຄົນໃດກໍເປັນມາລອງຈອງຈອຍຕອນໄປກັບຕອນກັບ ແບບມັນຄືວ່າຕ່າງກັນເລີຍເນາະ ເພາະວ່າຕອນໄປຫັ້ນໂຄດຄຶກຄື້ນ ຕອນມານີ້ປ້າພະລັງໝົດ ຍ້ອນແບບຖ່າຍຮູບຫຼາຍຫັ້ນນະ. ທ່ຽວແບບເງິນໝົດ ແລະ ພະລັງໝົດ ກັບໄປຫາເງິນຕໍ່ຈ້າ. ລະແຕ່ລະຄົນຈະມີແບບພະລັງຫາເງິນບໍ່ເນາະ ຈັ່ງນີ້. ເປັນຈັ່ງໃດເນາະທຸກຄົນ ທຣິບສອງມື້ໜຶ່ງຄືນ ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ບາຍບາຍ.